ບາຍດີທ່ານຜູ້ຊົມ, ມາພົບກັນອີກເຊັ່ນເຄີຍກັບແມັກກີ້ໃນລາຍການເຍົາວະຊົນສະໂມສອນສີທອງ. ມື້ນີ້ແມັກກີ້ຈະນຳພາທ່ານຜູ້ຊົມໄປພົບກັບໂຮງຮຽນແຫ່ງໜຶ່ງຢູ່ທີ່ເມືອງໄຊທານີ, ເຊິ່ງເປັນໂຮງຮຽນແຫ່ງທຳອິດທີ່ສອນຫຼັກສູດນານາຊາດ, ນັ້ນກໍຄືໂຮງຮຽນອອສກາສອງພາສາ. ວ່າຈະເປັນແນວໃດນັ້ນ, ເຮົາໄປຊົມພ້ອມໆກັນເລີຍ. ເມື່ອເວົ້າເຖິງການພັດທະນາແລ້ວ, ຈະເຫັນໄດ້ວ່າ ໃນປັດຈຸບັນນີ້, ໂຮງຮຽນກຳລັງມີການຂະຫຍາຍຕົວຢ່າງຫຼວງຫຼາຍຢູ່ໃນຕາມຕົວເມືອງໃນແຕ່ລະບ່ອນ, ເພາະໂຮງຮຽນເປັນແຫຼ່ງສ້າງຊັບພະຍາກອນມະນຸດໃຫ້ມີຄວາມຮູ້, ມີສະຕິປັນຍາ, ມີຄວາມສະຫຼຽວສະຫຼາດ ເພື່ອຈະສືບຕໍ່ພັດທະນາປະເທດຊາດຕໍ່ໄປ. ໃນມື້ນີ້, ທາງລາຍການສະໂມສອນສີທອງ ຈະນຳພາທ່ານຜູ້ຊົມໄປທີ່ໂຮງຮຽນອະນຸບານປະຖົມອອສກາ, ເຊິ່ງເປັນໂຮງຮຽນຫາກໍ່ສ້າງຂຶ້ນໃໝ່ໃນປີນີ້, ປີ 2012 ແລະ ເປັນແຫ່ງທຳອິດໃນເມືອງໄຊທານີທີ່ມີຫຼັກສູດນານາຊາດ. ສ່ວນພາບບັນຍາກາດຈະເປັນໄປແນວໃດນັ້ນ, ໄປຊົມພ້ອມໆກັນເລີຍ. ໃນໂຮງຮຽນຈະເຫັນໄດ້ວ່າ ນ້ອງນັກຮຽນມີໃບໜ້າຍິ້ມແຍ້ມແຈ່ມໃສກ່ອນຈະເຂົ້າຮຽນ. ນ້ອງນັກຮຽນແມ່ນຫັດກາຍບໍລິຫານແລ້ວຈຶ່ງເຂົ້າຫ້ອງຮຽນ. ແຕ່ລະຄົນ ໃຜໆກໍມີຄວາມຕັ້ງໃຈຫ້າວຫັນຕໍ່ການຮ່ຳຮຽນ ແລະ ມີຄວາມກະຕືລືລົ້ນໃນການຮຽນ. ໃນລະບົບການຮຽນການສອນນີ້ ແມ່ນຈະໃຊ້ຫຼັກສູດນານາຊາດເຊັ່ນ ໃນຕອນເຊົ້າແມ່ນຈະຮຽນພາສາອັງກິດຫຼັກສູດນານາຊາດ. Can you write with your finger the B Q? It's a big circle. One and two. One more time. One, two. ວິຊາພະລະສຶກສາ. One, two, three, four. ເຊັ່ນຂາ One, two, three, four. One, two, three, four. ພ້ອມນັ້ນຍັງມີຫ້ອງຊ້ອມສິລະປະເຕັ້ນ ແລະ ຟ້ອນ. ນອກຈາກນັ້ນຍັງມີຮຽນວິຊາຄອມພິວເຕີ ແມ່ນວິຊາໜຶ່ງທີ່ເສີມສ້າງໃຫ້ເດັກໄດ້ພັດທະນາພື້ນຖານທາງດ້ານໄອທີ ເຊິ່ງມີການພົວພັນກັບທຸກວຽກຂອງສັງຄົມໄດ້. ຮຽນວິຊາສິລະປະແຕ້ມຮູບ, ລະບາຍສີ ແລະ ເຂົ້າຫ້ອງສະໝຸດ. ຫຼັງຈາກນັ້ນກໍແມ່ນກິນເຂົ້າສວຍ ແລະ ພັກຜ່ອນ. ສ່ວນເລື່ອງອາຫານແມ່ນທາງໂຮງຮຽນຮັບຜິດຊອບ ແລະ ຈັດກຽມໄວ້ໃຫ້. ເພື່ອປ່ຽນບັນຍາກາດ, ເຮົາໄປຊົມກັບຜູ້ສະໜັບສະໜູນຈາກທາງລາຍການຂອງເຮົາສາກ່ອນ, ແລ້ວຈຶ່ງໄປພົບກັບພາບບັນຍາກາດຈາກໂຮງຮຽນອອສກາຕໍ່. Here at Oscar Bilingual School, we use the Australian International Curriculum combined with the Lao curriculum, which is advised by the Lao Ministry of Education. Students here at Oscar Bilingual School have a fantastic opportunity to get access to really good quality education with highly trained teachers and a fantastic campus with all of the mod cons and fantastic facilities, fully equipped library and modern ICT room. I think it is a real advantage for any student studying at Oscar Bilingual School. Thank you. ສະບາຍດີ, ຂ້າພະເຈົ້າຊື່ ລາ ພົນທອງ ສີສັກດາ, ເປັນຄູສອນຢູ່ໂຮງຮຽນອອສກາສອງພາສາ. ໜ້າທີ່ຂອງຂ້າພະເຈົ້າແມ່ນຄູສອນພາສາລາວ. ການສອນໃນປີນີ້ແມ່ນ ປົກກະຕິແລ້ວພວກເຮົາກໍສອນຕາມຫຼັກສູດຂອງກະຊວງສຶກສາ ແລະ ນອກຈາກຫຼັກສູດແລ້ວ ພວກຂ້າພະເຈົ້າກໍມີກິດຈະກຳເຂົ້າມາເພີ່ມ ຄືເຮັດບົດຝຶກຫັດ ເພື່ອມາທົດສອບທັກສະຂອງນັກຮຽນ. ຢາກຂໍຝາກໜ້ອຍໜຶ່ງເນາະ ສຳລັບຜູ້ຊົມທາງບ້ານ ແມ່ນຄັນຖ້າວ່າຊອກຫາໂຮງຮຽນໃຫ້ລູກຫຼານຂອງທ່ານ ກະໃຫ້ມາເບິ່ງໂຮງຮຽນອອສກາເບິ່ງກ່ອນວ່າເປັນຈັ່ງໃດ, ສະຖານທີ່ຢູ່ນີ້ຈະສະຖານທີ່ທີ່ປອດໄພ ແລະ ມີອຸປະກອນທີ່ທັນສະໄໝ ແລະ ມີຄູທີ່ມີປະສົບການສູງ. ເຈົ້າ ເຈົ້າ ຂໍຂອບໃຈ. ສະບາຍດີ. ໂດຍ ເອື້ອຍຢາກຖາມວ່ານ້ອງຊື່ຫຍັງ? ນ້ອງຊື່ ທ້າວ ພຸດປະເສີດ ຊື່ຫຼິ້ນຊື່ໂຈ້. ເອື້ອຍຢາກຖາມນ້ອງວ່າ ນ້ອງໂຈ້ມີຄວາມຮູ້ສຶກແນວໃດທີ່ໄດ້ເຂົ້າມາຮຽນຢູ່ທີ່ໂຮງຮຽນອອສກາ? ນ້ອງຮູ້ສຶກດີໃຈ ແລະ ພາກພູມໃຈຫຼາຍທີ່ໄດ້ມາຮຽນຢູ່ໂຮງຮຽນແຫ່ງນີ້. ເຈົ້າ ຍ້ອນວ່າໂຮງຮຽນແຫ່ງນີ້ເປັນໂຮງຮຽນທີ່ມີຄວາມສະອາດ. ນ້ອງຮູ້ສຶກດີໃຈຫຼາຍທີ່ໄດ້ຮຽນຢູ່ໂຮງຮຽນຫຼັງນີ້, ຍ້ອນວ່າໂຮງຮຽນຫຼັງນີ້ເປັນໂຮງຮຽນທີ່ສະອາດ, ສວຍງາມ, ປອດໄພ. I like this school. This school is nice. Teacher is very good and they teach very well. Come to Oscar School and it's big and they have a lot of fun. ສຳລັບການຮຽນຕອນສວຍແມ່ນຈະຮຽນຫຼັກສູດຂອງກະຊວງສຶກສາ. ນ້ອງນັກຮຽນກໍຍັງຄົງສືບຕໍ່ຕັ້ງໃຈຮຽນຢ່າງຕັ້ງໜ້າ. ວິຊາທີ່ຮຽນໃນຕອນບ່າຍຈະມີພາສາລາວ, ຫຼັງຈາກການຮຽນ, ເດັກກໍຈະຫຼິ້ນຕາມພາສາຂອງເດັກຄື ຫຼິ້ນໂອນຊິງຊ້າ ແລະ ເຄື່ອງຫຼິ້ນຕ່າງໆ. ທາງໂຮງຮຽນຍັງມີຮ້ານຂາຍເຄື່ອງຢູ່ໃນໂຮງຮຽນ. ນອກຈາກນັ້ນ, ທາງໂຮງຮຽນຍັງມີລົດຮັບສົ່ງນັກຮຽນ ເພື່ອອຳນວຍຄວາມສະດວກໃຫ້ຄອບຄົວ, ເພື່ອຫຼຸດຜ່ອນຄວາມແອອັດພາຍໃນຕົວເມືອງ, ກໍຄືຕາມຖະໜົນຫົນທາງ. ສະບາຍດີທ່ານຜູ້ຊົມ, ມື້ນີ້ຢູ່ກັບຂ້າພະເຈົ້າ ກິບສະຫວັນ ແລະ ດຽວນີ້ຂ້າພະເຈົ້າກໍຢູ່ກັບຜູ້ອຳນວຍການຂອງໂຮງຮຽນ